ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດເນາະພີ່ນ້ອງ. ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບພີ່ນ້ອງເຮົາ, ແພງກະຈະພາພີ່ນ້ອງເຮົາເຂົ້າໄປຢູ່ໃນປ່າພີ່ນ້ອງ. ຈຸດປະສົງທີ່ວ່າເຮົາຈະໄປມື້ນີ້ກະຄືຈະພາພີ່ນ້ອງເຮົາໄປຖາງຫຍ້າສວນໝາກແໜ່ງພີ່ນ້ອງ. ກະຄືທີ່ແພງເຄີຍເວົ້າໃຫ້ພີ່ນ້ອງຮູ້ເນາະ, ໝາກແໜ່ງກະເປັນຊະນິດໜຶ່ງທີ່ວ່າສາມາດສ້າງລາຍຮັບເຂົ້າສູ່ຄອບຄົວພີ່ນ້ອງ, ເພາະວ່າລາຄາຂອງໝາກແໜ່ງກະຄ່ອນຂ້າງສູງພີ່ນ້ອງ ສຳລັບບ້ານຂອງເຮົາເນາະພີ່ນ້ອງ. ແຕ່ລະປີກະປະຊາຊົນເຂດນີ້ກະມີລາຍຮັບຍ້ອນມີໝາກແໜ່ງພີ່ນ້ອງ, ກະເຂົາເຈົ້າຊື້ກິໂລກະລາມໜຶ່ງກະບໍ່ຕ່ຳກວ່າ 50 ພັນພີ່ນ້ອງ, 40 50 ພັນພີ່ນ້ອງ. ແພງກະຊິໄປເບິ່ງບ່ອນທີ່ວ່າເຮົາປູກປີກາຍເນາະ ວ່າມັນຂຶ້ນບໍ່ ຫຼືວ່າບໍ່ຂຶ້ນເນາະ. ເຮົາກະຊິໄປທຳຄວາມສະອາດເສຍຫຍ້າ ຕັດຫຍ້າ ຕັດຕົ້ນໄມ້ທີ່ວ່າມັນຂຶ້ນກັບຢູ່ໃນສວນເນາະພີ່ນ້ອງ. ເອົາເປັນວ່າເສັ້ນທາງທີ່ວ່າເຮົາຊິໄປຊິເປັນຈັ່ງໃດ ກະພາພີ່ນ້ອງເຮົາໄປຮັບຊົມຮັບເບິ່ງພ້ອມກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະຊິໄດ້ພາພີ່ນ້ອງເຮົາຍ່າງໄປຫາເປົ້າໝາຍຂອງເຮົາພີ່ນ້ອງ, ກະຄືໄປຢູ່ໃນປ່າພີ່ນ້ອງ, ບໍ່ໄດ້ໄປໄຮ່ໄປສວນ ໄປຢູ່ໃນປ່າ. ເພາະວ່າໝາກແໜ່ງເນາະ ເຮົາກະສາມາດປູກໄດ້ແຕ່ບ່ອນທີ່ວ່າມັນມີປ່າດົງໃຫຍ່ພີ່ນ້ອງ, ບ່ອນທີ່ວ່າມັນມີຄວາມຊຸ່ມ ມີຄວາມຮົ່ມເຢັນ ມັນຈຶ່ງສາມາດເກີດຂຶ້ນໄດ້ພີ່ນ້ອງ. ຖ້າວ່າເຮົາຈະປູກຢູ່ໃນບ່ອນທີ່ວ່າມັນແຫ້ງແລ້ງ ມັນກະຊິບໍ່ຂຶ້ນເນາະພີ່ນ້ອງ, ເພາະວ່າໝາກແໜ່ງມັນກະເປັນພືດທີ່ວ່າເຄື່ອງປ່າຂອງດົງຫັ້ນລະພີ່ນ້ອງ, ເປັນພືດທີ່ວ່າເກີດຂຶ້ນຢູ່ໃນປ່າດົງໃຫຍ່ພີ່ນ້ອງ. ແຕ່ເຮົາສາມາດປູກບົວລະບັດຮັກສາໃຫ້ມັນກາຍເປັນສວນພີ່ນ້ອງ. ຕອນນີ້ກໍກຳລັງຍ່າງໄປ. ມື້ນີ້ກໍມີກັບເມຍກັບລູກຊາຍພີ່ນ້ອງ, ລູກຊາຍກໍຢາກໄປ ກະບອກໃຫ້ຢູ່ຈັ່ງໃດກໍບໍ່ຢູ່, ບໍ່ມີຄົນເອົາເດ້, ກໍເລີຍພາລູກຊາຍໄປນຳ. ເອົາເປັນວ່າເຮົາຈະໄປກໍໜ້າຈະມີຄວາມລຳບາກພີ່ນ້ອງ. ລູກຊາຍກໍ 4 ປີ ໄປໃສກໍຢາກໄປນຳພີ່ນ້ອງ. ແຖວນີ້ກໍເປັນສູນບ່ອນເຂົາເຈົ້າລ້ຽງງົວພີ່ນ້ອງ. ນີ້ມີຫຍ້າທີ່ວ່າເຂົາເຈົ້າຫວ່ານໃຫ້ງົວກິນ ກໍປົງຢູ່, ແຕ່ວ່າງົວເຂົາເຈົ້າຫຼາຍໂພດນະ ມັນກໍເລີຍບໍ່ງາມພີ່ນ້ອງ. ຟາກນັ້ນກໍຄືເປັນປ່າແດ່ ແລ້ວກໍມີສວນເຂົ້າໂພດ, ແຕ່ວ່າສັງເກດເບິ່ງຢູ່ໄກພຸ້ນເນາະພີ່ນ້ອງ. ນີ້ກໍຄືເສັ້ນທາງທີ່ວ່າເຮົາຈະໄປພີ່ນ້ອງ. ຍັງບໍ່ຮອດສວນ ຫຼືວ່າບ່ອນເຮົາປູກໝາກແໜ່ງເທື່ອພີ່ນ້ອງ. ດອກໄມ້ນີ້ງາມພີ່ນ້ອງ. ດອກໄມ້ທີ່ວ່າເກີດຂຶ້ນຢູ່ໃນປ່າພີ່ນ້ອງ. ຄວາມຫຼາກຫຼາຍຂອງຊີວະນານາພັນຢູ່ໃນປ່າ ຢູ່ໃນເຂດຊົນນະບົດລາວພີ່ນ້ອງ. ໂດຍສະເພາະກໍຄືທີ່ພີ່ນ້ອງ FC ເຮົາມັກຄອມເມັນຖາມເນາະ, ແຕ່ວ່າແພງກໍບໍ່ໄດ້ແຈ້ງລະອຽດ ເພາະວ່າພີ່ນ້ອງ FC ເຮົາມັກຖາມວ່າແພງຢູ່ບ້ານໃດ ເມືອງໃດ ແຂວງໃດເນາະ. ຕອນນີ້ແພງກໍຊິມາຕອບເນາະ ມາເວົ້າ, ແຕ່ວ່າແພງກໍບໍ່ໄດ້ເຮັດຄລິບຍາວ ເຮັດປະຫວັດຂອງຕົວເອງເນາະພີ່ນ້ອງ. ແພງກະເປັນຄົນທີ່ວ່າຢູ່ເມືອງໄຊ ແຂວງອຸດົມໄຊພີ່ນ້ອງ, ຢູ່ທາງພາກເໜືອຂອງປະເທດລາວເນາະ. ຫຼາຍຄົນອາດຊິຮູ້ເນາະ ອຸດົມໄຊ, ແຕ່ວ່າຍັງບໍ່ຮູ້ວ່າແພງຢູ່ເມືອງໃດເນາະ. ແພງກະຢູ່ເມືອງໄຊຫັ້ນແຫຼະພີ່ນ້ອງ, ແຕ່ວ່າຢູ່ໃນເຂດນອກ ເຂດຊົນນະບົດ, ບໍ່ໄດ້ຢູ່ໃນໃຈກາງເມືອງພີ່ນ້ອງ. ຢູ່ເຂດນອກ ຫ່າງຈາກເທດສະບານມາຫາບ້ານກະ 40 50 ກິໂລແມັດ. ກໍເປັນຄົນຊົນເຜົ່າພີ່ນ້ອງ, ຊົນເຜົ່າກຶມມຸ ທີ່ວ່າອາໄສຢູ່ໃນເຂດນອກຈັ່ງຊີ້ຫັ້ນລະ. ການຫາຢູ່ຫາກິນກໍອາໄສແຕ່ທຳມະຊາດພີ່ນ້ອງ, ເຮັດໄຮ່ເຮັດສວນ. ກໍປະມານນີ້ເນາະພີ່ນ້ອງ. ຕໍ່ໄປຮອດຢູ່ໃນແຄມສວນ ເຮົາກໍຊິໃຫ້ພີ່ນ້ອງເຮົາເບິ່ງ. ພຸ້ນລູກຊາຍກັບເມຍ ໃກ້ໆພຸ້ນເນາະພີ່ນ້ອງ. ສັງເກດເບິ່ງພີ່ນ້ອງ ທາງໜ້າຫັ້ນທີ່ວ່າປ່າດົງໃຫຍ່ແຖວນັ້ນເນາະພີ່ນ້ອງ. ແພງກັບຊິພາພີ່ນ້ອງເຮົາຍ່າງໄປກາຍປ່າດົງແຖວນັ້ນ ແລ້ວກໍຍັງຊິໄປຕໍ່ ຈຶ່ງໄດ້ຮອດສວນເນາະພີ່ນ້ອງ, ເພາະເຮົາປູກຢູ່ໃນປ່າດົງໃຫຍ່ຫັ້ນນະພີ່ນ້ອງ. ນີ້ກໍຄືເສັ້ນທາງທີ່ວ່າເຮົາຈະໄປພີ່ນ້ອງ. ຝັ່ງນັ້ນກໍຄືເປັນປ່າດົງພີ່ນ້ອງ ມີຜາຫີນ ປ່າດົງປ່າແກ່. ແຖວນີ້ກໍຍັງເປັນສວນສາລີຢູ່. ສາລີເຂົາເຈົ້າງາມເດ້ພີ່ນ້ອງ ແຖວນີ້ນີ້ ແມ່ນແຕ່ຝັກໃຫຍ່ໆ. ເຕັດ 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 ເຕັດ. ເອົາ ພີ່ນ້ອງ ຕອນນີ້ເຮົາກໍມາຮອດຢູ່ໃນປ່າແລ້ວພີ່ນ້ອງ ປ່າບ່ອນເຮົາປູກໝາກແໜ່ງນີ້. ຕົ້ນໝາກແໜ່ງລັກສະນະກໍປະມານນີ້ເນາະພີ່ນ້ອງນີ້. ເຮົາປູກປີກາຍພີ່ນ້ອງ ປູກປີກາຍ ປີນີ້ມາມັນກະເລີ່ມມີໜໍ່ມີແໜງຂອງມັນໂປ່ງອອກມາພີ່ນ້ອງ. ອັນນີ້ກໍຄືທີ່ວ່າມັນໂປ່ງອອກມາໃໝ່ເນາະພີ່ນ້ອງ. ເອົາເປັນວ່າເຮົາຊິເຮັດວຽກຂອງເຮົາເລີຍພີ່ນ້ອງ ເພາະວ່າຢູ່ແຖວປ່ານີ້ຕົວຍຸງກໍໂຄດຫຼາຍເລີຍພີ່ນ້ອງ. ຟາກນັ້ນກໍແມ່ນສວນສາລີຂອງເຂົາເຈົ້າຢູ່ ແຕ່ວ່າແຖວນີ້ເຮົາເປັນດິນຂອງເຮົາເນາະ ເຮົາກໍເລີຍປູກໝາກແໜ່ງ. ຕອນນີ້ເນາະພີ່ນ້ອງ ແຖວນີ້ກໍຄືເປັນບ່ອນທີ່ວ່າເຮົາຖາງແລ້ວພີ່ນ້ອງ. ຕົ້ນໝາກແໜ່ງທີ່ວ່າເຮົາປູກປີກາຍເນາະ ບາງຕົ້ນກໍຂຶ້ນນີ້ ຕົ້ນທີ່ວ່າມັນຂຶ້ນມັນກະງາມຢູ່ພີ່ນ້ອງ ແຕ່ວ່າບາງຕົ້ນມັນກະບໍ່ລອດເນາະພີ່ນ້ອງ. ບາງຕົ້ນກໍຂຶ້ນ ບາງຕົ້ນກໍບໍ່ຂຶ້ນພີ່ນ້ອງ. ສ່ວນຟາກນັ້ນເປັນບ່ອນທີ່ເຮົາຍັງບໍ່ທັນໄດ້ຖາງເທື່ອພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ການເຮັດວຽກຂອງເຮົາກະມາຮອດນີ້ກະຍັງບໍ່ແລ້ວເທື່ອພີ່ນ້ອງ ແຕ່ວ່າເຮົາກະຊິໄດ້ພັກຜ່ອນກ່ອນ ເພາະວ່າເຮົາກະເມື່ອຍແລ້ວພີ່ນ້ອງ ເຮັດວຽກມາກະເມື່ອຍສົມຄວນ. ນີ້ກະຍັງຕຶບຫຼາຍພີ່ນ້ອງເອີຍ ແຖວນີ້ເຮົາກະຍັງຊິໄດ້ຖາງຢູ່ ແຕ່ວ່າຫຍ້າມັນກະໂຄດຕຶບ. ດຽວເຮົາຈະໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງລັກສະນະຂອງໝາກແໜ່ງທີ່ວ່າເຮົາມາປູກໃນປ່ານີ້ເນາະ ວ່າຮູບຮ່າງລັກສະນະມັນເປັນຈັ່ງໃດເນາະ ມັນອອກດອກອອກໝາກເປັນແນວໃດ. ກະຊິພາພີ່ນ້ອງເຮົາໄປຮັບຊົມຮັບເບິ່ງພ້ອມກັນພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະຊິໃຫ້ພີ່ນ້ອງເຮົາໄດ້ເລາະເບິ່ງໝາກແໜ່ງພີ່ນ້ອງ ວ່າຕົ້ນມັນເປັນຈັ່ງຊີ້ເນາະພີ່ນ້ອງ ແລ້ວກະໝາກມັນກະຢູ່ທາງລຸ່ມພີ່ນ້ອງ ມັນຢູ່ຕາມຮາກຕາມໜໍ່ຕາມເຄືອຂອງມັນພີ່ນ້ອງ. ດຽວຈະພາພີ່ນ້ອງເຮົາໄປເບິ່ງ ຈະໃຫ້ພີ່ນ້ອງເຮົາໄດ້ເບິ່ງເນາະພີ່ນ້ອງ ວ່າມັນເປັນແນວໃດ. ອັນນີ້ເນາະພີ່ນ້ອງ ສັງເກດເບິ່ງລັກສະນະຂອງໝາກແໜ່ງ ດຽວເຮົາຈະໃຫ້ພີ່ນ້ອງໄດ້ເບິ່ງ ມັນເປັນຈັ່ງຊີ້ພີ່ນ້ອງນີ້ ກະເປັນໝາກໄມ້ປ່າ ທີ່ວ່າມີລາຄາສູງພີ່ນ້ອງ. ເຮົາປູກ ເຮົາເອົາແນວພັນ ໜ້າຈະແມ່ນຂອງຈີນເນາະພີ່ນ້ອງ ຊື່ແນວພັນກະເອີ້ນວ່າໝາກແໜ່ງກວາງຕຸ້ງພີ່ນ້ອງ. ກະເປັນໝາກໄມ້ທີ່ວ່າມີລາຄາສູງພີ່ນ້ອງ ກິໂລໜຶ່ງກະ 40-50 ພັນພີ່ນ້ອງ. ແຕ່ວ່າປີນີ້ເຂົາເຈົ້າຍັງບໍ່ເກັບຊື້ເທື່ອເນາະ ບໍ່ຮູ້ວ່າລາຄາມັນຊິຄືແຕ່ລະປີບໍ່ພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ມັນເປັນຕົ້ນຄ້າຍຄືກັບຕົ້ນຂ່າພີ່ນ້ອງນີ້ ແຕ່ວ່າໝາກຂອງມັນກະຢູ່ຕາມແໜງຕາມເຄືອຂອງມັນຈັ່ງຊີ້ເນາະພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ເຮົາກະໃຫ້ພີ່ນ້ອງເຮົາໄດ້ເບິ່ງ ດຽວເຮົາຈະອອກຈາກນີ້ໄປຫາທາງກັບບ້ານກ່ອນພີ່ນ້ອງ ເພາະວ່າຢູ່ໃນປ່າຊ່ວງນີ້ພີ່ນ້ອງ ຍຸງໂຄດຫຼາຍພີ່ນ້ອງ. ເບິ່ງໝາກປີພີ່ນ້ອງ ໝາກກ້ວຍປ່າ. ດຽວນີ້ເຮົາກະຊິອອກຈາກປ່າພີ່ນ້ອງ ນີ້ແຖວນີ້ເຮົາຍັງຊິໄດ້ສະຖາງອີກເນາະຕໍ່ໄປ ເພາະວ່າມັນຕຶບແຮງ. ຄັນວ່າເຮົາບໍ່ຖາງຫຍ້າພວກນີ້ອອກ ມັນຊິບໍ່ຂຶ້ນນະພີ່ນ້ອງ. ເຮົາກະຕ້ອງໄດ້ຖາງໃຫ້ມັນສະອາດ ປີທີໜຶ່ງ ປີທີສອງ ປີຕໍ່ໆໄປມັນກະບໍ່ມີແລ້ວ ເພາະວ່າຕົ້ນອັນນີ້ມັນຂຶ້ນ ມັນຂະຫຍາຍໄວພີ່ນ້ອງ. ຄືບ່ອນນີ້ເຮົາປູກປີກາຍແຕ່ຕົ້ນດຽວ ປີນີ້ກະມີ 10 ປາຍຕົ້ນແລ້ວພີ່ນ້ອງ. ດຽວເຮົາຈະອອກຈາກປ່າ ແຖວນີ້ກະເປັນບ່ອນທີ່ວ່າເຮົາຖາງແລ້ວພີ່ນ້ອງ. ການປູກກະ 3 ປີ 4 ປີ ເຮົາກະໄດ້ເກັບຜົນຜະລິດແລ້ວພີ່ນ້ອງ. ປີທີໜຶ່ງ ປີທີສອງ ເຮົາກະມີແຕ່ອະນາໄມ ປີທີສາມ ສີ່ ໄປກະມີແຕ່ມາເກັບໝາກຂອງມັນພີ່ນ້ອງ. ຟາກນັ້ນພີ່ນ້ອງ ກະຄືເປັນສວນສາລີພີ່ນ້ອງ ງາມເດ້ ສາລີຂອງເຂົາເຈົ້າຫັ້ນນະ ງາມຂະໜາດເລີຍ ດົກດຳຂະໜາດ. ແລ້ວກະຕອນນີ້ກະຊິເອົາດອກອັນນີ້ກ່ອນພີ່ນ້ອງ ນີ້ເຫັນສອງດອກ ດອກເອື້ອງພີ່ນ້ອງ. ອັນນີ້ເຮົາສາມາດກິນໄດ້ພີ່ນ້ອງ ເຮົາຜ່າເຄິ່ງກາງ ແລ້ວກະເອົາເກືອແປ້ງນົວມາທາໃສ່ ປີ້ງກິນແຊບເດ້ພີ່ນ້ອງ. ລຳຕົ້ນຂອງມັນກະຕົ້ນຫັ້ນເນາະພີ່ນ້ອງ. ເອົາພີ່ນ້ອງ ຕອນນີ້ເຮົາກະອອກຈາກປ່າແຖວນັ້ນແລ້ວພີ່ນ້ອງ ອອກມາຢູ່ໃນໄຮ່ໃນສວນຂອງເຂົາເຈົ້າພີ່ນ້ອງ. ນີ້ມາເບິ່ງໄຮ່ຂອງເຂົານະ ສາລີແຖວເທິງສາລີເນາະ. ສ່ວນຟາກນີ້ພີ່ນ້ອງ ປ້າ ເບິ່ງຕົ້ນເຂົ້າຂອງເຂົາເຈົ້າ ໂຄດງາມພີ່ນ້ອງ. ກະຄືວ່າງາມຄັກພີ່ນ້ອງ ເຂົ້າຂອງເຂົາເຈົ້າ ເຂົ້າໄຮ່ເນາະ. ສັງເກດເບິ່ງ ວ້າ ໂທ້ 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 ຂະໜາດມັນເດືອນນີ້ເນາະ ອາຍຸມັນຍັງນ້ອຍ ມັນຍັງງາມສ່ຳນີ້ພີ່ນ້ອງ. ແລ້ວກະມາຟາກນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບທຳມະຊາດພີ່ນ້ອງ. ນີ້ສັງເກດເບິ່ງຟາກນັ້ນ ປ້າ ເຕັມໄປດ້ວຍສວນສາລີເຂົ້າໂພດພີ່ນ້ອງ. ສ່ວນພຸ້ນເນາະພີ່ນ້ອງ ບ່ອນເຫຼືອງໆພຸ້ນກະເປັນນາຂອງແພງພີ່ນ້ອງກັບຄອບຄົວ. ສ່ວນຟາກນີ້ມາກະຄືເປັນສວນສາລີຂອງເຂົາຫັ້ນລະ. ເຮົາກະຢູ່ຈຸດທີ່ວ່າສູງສົມຄວນເລີຍພີ່ນ້ອງ. ສັງເກດເບິ່ງວິວຢູ່ໃນບ້ານນອກພີ່ນ້ອງ ຊົນນະບົດລາວ ຢູ່ທາງເມືອງໄຊ ແຂວງອຸດົມໄຊ ກະງາມຄັກພີ່ນ້ອງ. ມີເຂົ້າໄຮ່ ແລ້ວກະຟາກນັ້ນເຂົາເຈົ້າກະປູກສາລີພີ່ນ້ອງ ຢູ່ຈອມພູ. ສ່ວນບ່ອນນັ້ນກະຄືກະທ່ອມຂອງເຂົາເຈົ້າພີ່ນ້ອງ. ມາຮອດຈຸດນີ້ພີ່ນ້ອງ ກະເປັນຈຸດໜຶ່ງທີ່ວ່າສູງສົມຄວນພີ່ນ້ອງ. ດຽວແພງຈະໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດທິວທັດທຳມະຊາດຢູ່ໃນບ້ານຂອງເຮົາພີ່ນ້ອງເນາະ. ເຖິງແມ່ນວ່າເຮົາຈະບໍ່ໄດ້ໄປຖ່າຍຄລິບຢູ່ໃນເມືອງນອກເມືອງນາ ຫຼືວ່າຕ່າງປະເທດ, ແຕ່ວ່າເຮົາກະສາມາດມີຄລິບວິຖີຊີວິດບ້ານນອກບ້ານນາໃຫ້ພີ່ນ້ອງເຮົາໄດ້ເບິ່ງຄືກັນເດີພີ່ນ້ອງເນາະ. ກະສາມາດຮັບຊົມຮັບເບິ່ງໄດ້ວິຖີຊີວິດ ການດຳລົງຊີວິດຂອງຄົນລາວທີ່ວ່າອາໄສຢູ່ໃນຊົນນະບົດພີ່ນ້ອງ. ບາງຄົນກະຢູ່ໃນເມືອງກະບໍ່ເຄີຍຮູ້ບໍ່ເຄີຍເຫັນວິຖີຊີວິດຈັ່ງຊີ້ເນາະພີ່ນ້ອງ, ຫຼືວ່າບາງຄົນເນາະ ເຄີຍຜ່ານວິຖີຊີວິດຈັ່ງຊີ້ພີ່ນ້ອງ, ເຄີຍຢູ່ນຳພໍ່ແມ່ ແລ້ວກະເຄີຍເຮັດໄຮ່ເຮັດສວນ ແຕ່ວ່າຕອນນີ້ບາງຄົນອາດຊິຈາກພໍ່ຈາກແມ່ໄປຫາເງິນຫາຄຳພີ່ນ້ອງ ໄປຢູ່ຕ່າງເມືອງຕ່າງແຂວງ ຕ່າງແດນຕ່າງປະເທດເນາະ ອາດໄດ້ເຫັນຄລິບນີ້ແລ້ວ ອາດຊິຮູ້ສຶກຄິດຮອດພີ່ນ້ອງ ຄິດຮອດວິຖີຊີວິດພໍ່ແມ່ທີ່ວ່າເຄີຍຢູ່ອາໄສເນາະ ກໍມີໄດ໋ພີ່ນ້ອງ ເພາະວ່າຫຼາຍຄົນຫຼາຍມຸມມອງ ລ້ວນແຕ່ມີເຫດຜົນທີ່ແຕກຕ່າງກັນພີ່ນ້ອງ. ບາງຄົນຢູ່ໃນເມືອງກໍຊິບໍ່ເຄີຍເຫັນ ແຕ່ວ່າບາງຄົນຢູ່ໃນຊົນນະບົດພີ່ນ້ອງ ແຕ່ວ່າຈາກບ້ານເກີດເມືອງນອນ ຈາກພໍ່ຈາກແມ່ໄປ ໄດ້ເຫັນວິຖີຊີວິດຈັ່ງຊີ້ ກໍຊິຮູ້ສຶກຄິດຮອດ ກໍຢ່າລືມເຂົ້າໄປເບິ່ງ ແລ້ວກໍສາມາດຕຳໜິຕິຊົມ ຄອມເມັນບອກກັນຢູ່ໃນຊ່ອງນີ້ກັນເດີພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າແພງໃຫ້ພີ່ນ້ອງເຮົາໄດ້ເບິ່ງພາບວິວທຳມະຊາດຢູ່ໃນບ້ານນອກບ້ານນາພີ່ນ້ອງ ການເຮັດໄຮ່ເຮັດສວນ ແລ້ວກະມື້ນີ້ແພງກໍພາພີ່ນ້ອງເຮົາໄປຖາງຫຍ້າສວນໝາກແໜ່ງພີ່ນ້ອງ. ແລ້ວຮອດຕອນນີ້ແພງກໍຊິໄດ້ພາພີ່ນ້ອງກັບບ້ານພີ່ນ້ອງ ເພາະວ່າກໍຮູ້ສຶກວ່າຢາກກິນເຂົ້າແລ້ວພີ່ນ້ອງ ກໍຊິໄດ້ກັບບ້ານພີ່ນ້ອງ. ກ່ອນກັບບ້ານແພງກໍຊິຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກໍພີ່ນ້ອງຕ່າງແດນເນາະພີ່ນ້ອງ ໂດຍສະເພາະກໍຄືພີ່ນ້ອງທາງສະຫະລັດອາເມລິກາ ແລ້ວກໍຝຣັ່ງ ອັງກິດ ອອສເຕຣເລຍເນາະ ທີ່ວ່າເຂົ້າມາຮັບຊົມຢູ່ໃນຄລິບຂອງແພງເນາະພີ່ນ້ອງ. ບໍ່ວ່າຈະເປັນຜູ້ຕິດຕາມທີ່ວ່າເຂົ້າມາໃໝ່ ແລ້ວກໍຜູ້ຕິດຕາມເກົ່າເນາະ FC ຕົວເກົ່າ ກໍໄດ້ເຫັນຄລິບຂອງແພງ ກໍຢ່າລືມເຂົ້າໄປເບິ່ງ ກໍເຂົ້າໄປກົດໄລກົດແຊ ກົດຕິດຕາມ ຊ່ວຍຄອມເມັນແນະນຳເບິ່ງຢູ່ໃນຊ່ອງຂອງແພງແດ່ເດີພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ແພງກໍຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.